ແລ້ວກໍໄດ້ເວລາຢາຍເຫຼົ້າພີ່ນ້ອງ. ສະຕາດໂຕະ ແຕ່ໂຕະ ອັນໃຜຄືບໍ່ໄປນຳເນາະ? ບໍ່ ເຈົ້າໄປຖ່າຍຮູບຊະ. ບໍ່ ເຈົ້າຖ່າຍຮູບແລ້ວເຈົ້າໄປນຳໜ້າກໍໄດ້. ເດັກນ້ອຍຍັງຜູ້ເຖົ້າແລ້ວ ເດັກນ້ອຍມັນສັ່ງຂອບໃຈອະ. ໃຫ້ແມ່ໄປຈັບໂອ້ນີ້. ເຖົ້າແກ່ມາແລ້ວ. ໂອ້ ມາແລ້ວ ມາໃນພີ້ແລ້ວ. ເຮົາກໍຊິໄດ້ມີການຖ່າຍຮູບເຈົ້າບ່າວເຈົ້າສາວ. ສະນັ້ນກໍທ່ານຜູ້ໃດຢາກຖ່າຍຮູບນຳເຈົ້າບ່າວເຈົ້າສາວ ຫຼັງຈາກຮັບປະທານອາຫານ ກິນເຫຼົ້າເຈົ້າບ່າວແດ່. ຫຼັງຈາກຖ່າຍຮູບຖ່າຍຫຍັງແລ້ວ ເຮົາກໍຊິໄດ້ເປີດດອກປະຖົມມະເລີກ ເພື່ອເປັນການມ່ວນຊື່ນ ແລະ ເປັນກຽດໃຫ້ແກ່ຄູ່ເຈົ້າບ່າວເຈົ້າສາວຂອງເຮົາໃນມື້ນີ້. ລອບລຳວົງກໍເຮົາຈັດໄວ້ຮຽບຮ້ອຍແລ້ວເນາະ. ສະບາຍດີ. ບັນດາທ່ານແຂກຜູ້ມີກຽດທີ່ເດີນທາງມາຈາກຕ່າງລັດຕ່າງເມືອງ ກໍຂໍກຽມຕົວໄວ້ເນາະ ເພາະວ່າຊິໄດ້ມາຟ້ອນລຳວົງ ເພາະວ່າທາງເຈົ້າພາບກໍບໍ່ມີສິ່ງໃດທີ່ຈະຕອບບຸນແທນຄຸນ ມີແຕ່ລອບລຳວົງໃຫ້ແກ່ບັນດາທ່ານມາຫຼິ້ນມ່ວນນຳກັນໃນມື້ນີ້ເນາະ. ມື້ນີ້ອາກາດສົດຊື່ນດີ. ເອົາຈານເຈຍ ບອກຈະຊອກຈານ ບໍ່ມີ. ຖ່າຍວິດີໂອ ລູກໄມ່ໄດ້ລົງ. They don't have it. ຄວາມສຸກຄວາມສະໜານກໍບໍ່ມີຫຼາຍປານໃດ. ມື້ນີ້ເຮົາອາດຈະມີຄວາມສຸກ ຄວາມສະໜຸກສະໜານ ແລ້ວກໍຂໍມອບໃຫ້ທາງຄະນະວົງດົນຕີຂອງເຮົາເນາະ ຕຽມຕົວໄວ້ ແລ້ວກໍຂໍໃຫ້ພວກທ່ານຫັ້ນຮັບປະທານອາຫານກ່ອນເນາະ ອາດຈະບໍ່ໄດ້ຫຍັງວ່າຊັ້ນເນາະ ເຮົາຈະຫຼິ້ນມ່ວນໄປຕະຫຼອດ. ສະນັ້ນກໍຂໍເຊີນຮັບປະທານອາຫານກ່ອນ ຄະນະວົງດົນຕີ ເທິງມື ອອກແກນ ແລ້ວກໍມືຄີບອດ ແລ້ວກໍນັກຮ້ອງຂອງເຮົາ ເຊີນຮັບປະທານອາຫານກ່ອນເນາະ ກ່ອນຊິເຂົ້າສູ່ລາຍການມ່ວນຊື່ນ. ຂ້ອຍເອງກໍບໍ່ມີສິ່ງໃດແລ້ວ ມີແຕ່ຄວາມດີອົກດີໃຈ. ກໍແບບນີ້ ໂອ້ ເດັກນ້ອຍມັນຊິສ້າງຂອບໃຈອະ ຄັນມັນເປັນຜູ້ໃຫຍ່ມາ. ລູກຫຼານມາຈາກຕ່າງລັດຕ່າງເມືອງ ມາຫຼາຍຕາ ກໍຮູ້ສຶກວ່າດີອົກດີໃຈເປັນພິເສດ. ເຈົ້າຂອງທາໂກ້ເດ້ນີ້ນະ. ຮັລໂຫຼ ຮັລໂຫຼ ເຈົ້າຂອງທາໂກ້ເດ້. ຈົນເຫັນແລ້ວນີ້ໂຫ ມັນຈະມາແລ້ວ ນະ ມາແລ້ວ. ນອນ ນອນຢູ່ເຮືອນຂ້ອຍ. ໂອ້ ກໍວ່າແຕ່ມື້ວານນີ້ເປັນໄຂ້ເດ້ ວ່າມັນໄດ້ແດ່. ເພິ່ນຂອງກິນ.